ສະບາຍດີທຸກຄົນ, ຄລິບນີ້ສີພອນຈະມາເຮັດຄລິບເປີດລະຫັດ Fund Password ຫຼື ລະຫັດທຸລະກຳ ເພື່ອໃຊ້ໃນການຖອນເງິນໃນ BX Trade ສະບັບປີ 2025 ແບບງ່າຍໆ. ເຊິ່ງຈະມີຂັ້ນຕອນການເປີດແບບໃດ ໄປຕິດຕາມນຳກັນເລີຍ. ກ່ອນອື່ນໃຫ້ເຂົ້າສູ່ລະບົບ BX Trade ຂອງຕົນເອງ. ຫຼັງຈາກນັ້ນໃຫ້ຄລິກເຂົ້າໄປທີ່ໂປຣໄຟລ໌. ເມື່ອຄລິກເຂົ້າໜ້າໂປຣໄຟລ໌ແລ້ວ ເລື່ອນລົງມາດ້ານລຸ່ມ ຈະມີລະຫັດຜ່ານທຸລະກຳ. ຄລິກເປີດໄປເລີຍ. ເມື່ອຄລິກເປີດແລ້ວ ຈະເຂົ້າສູ່ຂັ້ນຕອນການເປີດນຳໃຊ້ລະຫັດທຸລະກຳ. ຫ້ອງທີໜຶ່ງ ປ້ອນລະຫັດເຂົ້າສູ່ລະບົບ BX Trade. ຫ້ອງທີສອງ ຄລິກໄປທີ່ປຸ່ມສີເຫຼືອງດ້ານຂວາມື ແລ້ວເຂົ້າໄປທີ່ແອັບ Gmail ຈະມີຂໍ້ຄວາມສົ່ງມາ, ຄລິກເຂົ້າໄປເລີຍ. ໃຫ້ຄັດລອກເອົາລະຫັດຫົກຕົວເລກນີ້ ແລ້ວກັບມາວາງໃສ່ໃນຫ້ອງທີສອງ. ຫ້ອງທີສາມ ຕັ້ງລະຫັດຜ່ານທຸລະກຳ. ສຳລັບລະຫັດຜ່ານທຸລະກຳນີ້ເນາະ ຈະໃຊ້ທຸກໆຄັ້ງໃນການຖອນເງິນໃນ BX Trade ຕ້ອງຕັ້ງລະຫັດທີ່ຄິດວ່າຕົນເອງຈື່ ແລະ ຈຳໄດ້. ຫ້ອງສຸດທ້າຍ ຢືນຢັນລະຫັດຜ່ານທຸລະກຳເນາະ ຕັ້ງຄືກັນ. ຫຼັງຈາກນັ້ນໃຫ້ຄລິກເປີດນຳໃຊ້ ເປີດໃຊ້ງານໄປເລີຍ. ພຽງເທົ່ານີ້ ການເປີດລະຫັດ Fund Password ຫຼືວ່າລະຫັດທຸລະກຳກໍເສັດສຳເລັດເປັນທີ່ຮຽບຮ້ອຍ.